ທາງລົງໄດ໋ພີ່ນ້ອງເອີຍ ເສັ້ນທາງຫຼັກ ເສັ້ນທາງຫຼວງແຫ່ງຊາດເນາະ ລະຫວ່າງເມືອງຜາໄຊຫາເມືອງລ່ອງແຈ້ງ ແລ້ວກໍອອກໄປທ່າບົກພີ່ນ້ອງເອີຍ. ເສັ້ນທາງນີ້ຈະບໍ່ຄ່ອຍມີປະຊາຊົນໜາແໜ້ນປານໃດເນາະ ບໍ່ຄ່ອຍມີປະຊາກອນໜາແໜ້ນປານໃດ ເປັນບ້ານທີ່ຫ່າງກັນປະມານຢູ່ 20 ກິໂລ ຈຶ່ງຈະມີບ້ານໜຶ່ງເນາະ. ຕອນນີ້ກໍກຳລັງລົງພູເຂົາໜ້ອຍໜຶ່ງເນາະ ຫຼັງຈາກອອກຈາກຊຳທອງເນາະ ມຸ່ງໜ້າໄປລ່ອງແຈ້ງພີ່ນ້ອງ. ເປັນຖະໜົນທີ່ໄປຕາມສັນເຂົາເລີຍ. ປ່າໄມ້ທຳມະຊາດກໍຍັງເຫຼືອຫຼາຍຢູ່ພີ່ນ້ອງ ເຂດນີ້ນະ ຍັງເຫຼືອຫຼາຍຢູ່ ເພາະວ່າປະຊາກອນຢູ່ທີ່ນີ້ນ້ອຍຫຼາຍພີ່ນ້ອງ. ຊຶ່ງຍັງດຳລົງຊີວິດແບບດັ້ງເດີມພີ່ນ້ອງເອີຍ ແບບດັ້ງເດີມ ຍັງບໍ່ທັນໄດ້ມີການພັດທະນາ. ເຂດນີ້ຈະຂຶ້ນກັບເມືອງລ່ອງແຈ້ງພີ່ນ້ອງເອີຍ ຂຶ້ນກັບເມືອງລ່ອງແຈ້ງ ແຂວງໄຊສົມບູນ. ນີ້ເປັນທຣິບທີ່ບ່າວຈາຫວັງມັກຫຼາຍເນາະພີ່ນ້ອງ ເປັນທຣິບທີ່ມາສຳຫຼວດວິຖີຊີວິດຂອງພໍ່ແມ່ປະຊາຊົນຢູ່ຫ່າງໄກສອກຫຼີກ ຫ່າງໄກຈາກຄວາມຈະເລີນເນາະພີ່ນ້ອງ. ແມ່ນວ່າຖ້າຊ່ວງຍາມຝົນນີ້ ລົດສ່ວນຫຼາຍຈະໄປບໍ່ໄດ້ເນາະ ເພາະວ່າມັນຕ້ອງໄດ້ຂຶ້ນພູເຂົາ ທາງກໍຈະມື່ນເນາະພີ່ນ້ອງເນາະ ທາງມື່ນ ແລ້ວລົດກໍຈະໄປບໍ່ໄດ້ເນາະພີ່ນ້ອງເນາະ. ພູເຂົາຫີນປູນ. ທາງຄົດໂຄ້ງກຳລັງລົງພູເຂົາພີ່ນ້ອງເອີຍ.